ສະບາຍດີເນາະພີ່ນ້ອງເນາະ, ມື້ນີ້ຊິມາຖ່າຍບັນຍາກາດເນາະ ຢູ່ໄຮ່ເນາະພີ່ນ້ອງເນາະ. ອັນນີ້ຈະເປັນຖຽງເນາະ, ໂອ້ ຖຽງງາມອີ່ຫຼີ ບໍ່ໄດ້ຖືໄມ້ມາເນາະ. ມາເສຍຫຍ້າພີ່ນ້ອງ ສັກເຂົ້າໄຮ່. ອັນນີ້ກໍຈະເປັນອຸປະກອນເນາະພີ່ນ້ອງເນາະ, ອຸປະກອນເສຍຫຍ້າເນາະ. ຈັບຕົວນີ້ ມາ ຊິພົ່ນກ່ອນບາດໜຶ່ງພີ່ນ້ອງ. ກໍຖືວ່າໂອເຄແລ້ວເນາະ. ໄປເສຍຫຍ້ານຳກັນພີ່ນ້ອງ. ສວຍແລ້ວເນາະ ປະມານ8 ໂມງ 7 ໂມງເລີຍ ຖືວ່າຕື່ນສວຍເນາະ. ຕອນເຊົ້າກໍຝົນຕົກພີ່ນ້ອງ ນອນກໍມ່ວນ. ອັນນີ້ເປັນໄຮ່ເນາະ, ອັນນີ້ເສຍແລ້ວເນາະ ສັກແລ້ວເນາະ. ຕົວເສຍແລ້ວນີ້ແມ່ນຖືວ່າປູກເຂົ້າລຽບຮ້ອຍແລ້ວເນາະ. ໄປ ເຮົາຊິໄປເບິ່ງຄົນສັກເນາະ ສັກເຂົ້າ ສັກແບບໃດເນາະ. ນີ້ເບື້ອງໜຶ່ງສວນມັນ ແລ້ວກໍເບື້ອງໜຶ່ງນີ້ໄປປູກເຂົ້າເນາະ ເພາະວ່າລົດໄຖມັນລົງບໍ່ໄດ້ເນາະ. ພຸ້ນເນາະ ໄປເສຍຫຍ້ານຳກັນພີ່ນ້ອງ. ລົງຄ່ອຍຂຶ້ນຄ່ອຍພີ່ນ້ອງເອີຍ ຍາກເນາະ. ບັນຍາກາດພີ່ນ້ອງ ເສຍຫຍ້າ ສີ່ຄົນ ສາມຄົນ ສອງຄົນ ຄົນສອງຄົນ ເສຍຫຍ້າພີ່ນ້ອງ. ສັກເຂົ້າ ຜູ້ນີ້ໄປເສຍຫຍ້າ ແທ້ແຕ່ວ່າຫຍ້າບໍ່ຫຼາຍເນາະ ຊິວໆ ສອງຄົນ. ຂໍບັນຍາກາດພີ່ນ້ອງ ຮ້ອນແຮງມື້ນີ້. ປ່ຽນ ຮ້ອນໆໆ.